ເວລາ 21 ໂມງ 29 ນາທີແລ້ວເນາະ ເຂົາເຈົ້າກໍເອີ້ນຂຶ້ນເຄື່ອງກັນແລ້ວເນາະ. ຖ້ຽວບິນຊຽງໄຮ້ແອລາຍທີ່ຈະໄປສະໜາມບິນປູດົງ ຊຽງໄຮ້ເນາະ ເວລາ FM946 ເວລາ 22 ໂມງ 5 ນາທີເນາະ. ຕອນນີ້ເຮົາຈະຂີ່ໄປເນາະ ຊຽງໄຮ້ແອລາຍ. ນີ້ທຸກຄົນ ຕອນນີ້ພວກເຮົາກໍຢູ່ໃນຍົນແລ້ວເນາະ. ອັນນີ້ກໍເປັນຍົນໂບອິງ 787 ຄື 737 ຕົວນີ້ນະ. 如有损坏机上设备。 ຊຽງໄຮ້ ໄດ້ແຕ່ຖົ່ວ ແລ້ວກໍອອເຣນຈູສ ກັບນ້ຳກ້ຽງ. ບໍ່ໄດ້ຂະໜົມຄືການບິນໄທຊ້ຳ. ຄົນ ຕອນນີ້ກໍເປັນເວລາຢູ່ 1 ໂມງ 7 ນາທີ 1 ໂມງ 7 ນາທີຂອງຊຽງໄຮ້ ແມ່ນ 12 ໂມງຂອງປະເທດລາວເຮົາເນາະ. Arrival baggage ມາຮອດເທີມິນອນ 1 ເນາະ. ໂຫ ແລ້ວກໍຕຽມຕົວອອກໄປທາງນອກກັນ. ໂອ້ຍ ຄົນຫຼາຍ. ຄັ້ງແລກບໍ່ຮູ້ຈັກຫຍັງເລີຍທຸກຄົນ. ນີ້ທຸກຄົນ ເຮົາຕ້ອງມາລໍຖ້າລົດຢູ່ບົນຊັ້ນ 2 ເນາະ ຖ້າຜູ້ໃດທີ່ຈະຂຶ້ນລົດຕີຕີ້ເນາະ ບ່ອນລໍຖ້າລົດ. ໂຮງແຮມຮອລິເດອິນ. ໂອ້ ໄດ້ຍິນສຽງຍົນອີກ. ມັນຢູ່ໃກ້ສະໜາມບິນແຮງ.